ປະຊາຊົນຢູ່ຢ່າງຫວາດລະແວງ ຫຼັງຈາກເກີດແຜ່ນດິນຍົບຂະໜາດໃຫຍ່ ແລະ ເກີດຂຶ້ນຫຼາຍຈຸດໃກ້ກັບພື້ນທີ່ຂຸດຄົ້ນແຮ່ທາດໃຕ້ດິນ ທີ່ເມືອງວິລະບູລີ ແຂວງສະຫວັນນະເຂດ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຫດການແຜ່ນດິນຍົບ ທີ່ວ່າກຳລັງເປັນກະແສໃນໂຊຊຽວລາວໃນປັດຈຸບັນ, ເຊິ່ງຖືກເຜີຍແຜ່ມາໃນຊ່ວງເຊົ້າກໍປະມານ 9 ໂມງ, ແຕ່ວ່າຕອນນີ້ຖືວ່າມີຍອດແຊຍອດຊົມຄ່ອນຂ້າງທີ່ຈະຫຼາຍ ແລ້ວກໍແຟນເພຈຕ່າງໆ ຖືວ່ານຳຄລິບໄປເຜີຍແຜ່ຫຼາຍເຊັ່ນກັນ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບຕົ້ນເລື່ອງນຳກັນ. ນີ້ເດີ ຮູນີ້ແຮງໃຫຍ່ກວ່າໝູ່ເລີຍ. ນີ້ ກໍຢູ່ຫັ້ນແດ່ ກັບຢູ່ຕານີ້ແດ່ ຕານີ້ສອງຮູ ຢູ່ໂຊນເດັ່ນເຮົາຊີ້ແດ່. ແລະ ທີ່ຜ່ານໄປກໍຄືຄລິບຕົ້ນເລື່ອງທີ່ກຳລັງເປັນກະແສຢູ່ໃນປັດຈຸບັນ, ຫຼາຍຄົນກໍແຕກຕື່ນເນາະ ເຊິ່ງວ່າເປັນຫ່ວງເລື່ອງຂອງຄວາມປອດໄພ. ຫຼາຍຄົນທີ່ວ່າເຫັນຄລິບນີ້ແນ່ນອນລະກໍອົດເປັນຫ່ວງເລື່ອງຂອງຄວາມປອດໄພບໍ່ໄດ້ ເພາະວ່າມັນເກີດຂຶ້ນຫຼາຍຈຸດ ແລະ ມັນເກີດຂຶ້ນແບບກະແຈກກະຈາຍ, ມັນກໍຄືບໍ່ເປັນຈຸດໃດຈຸດໜຶ່ງ, ສະນັ້ນຄາດເດົາບໍ່ໄດ້. ຄລິບຕົ້ນເລື່ອງກໍຄືມາຈາກເຟສບຸກທີ່ຊື່ ພອຍສວຍ ດາວັນເນາະ ເຊິ່ງວ່າໄດ້ໂພສຄລິບ ແລະ ກະຮູບພາບໄດ້ລົງໃນບັນຊີເຟສບຸກສ່ວນຕົວໃນເວລາ 9 ໂມງກັບ 39 ນາທີ ຂອງວັນທີ 9 ເດືອນ 7 ປີ 2026 ແລະ ກະໄດ້ເຜີຍແຜ່ພາບເຫດການທີ່ມັນສະແດງໃຫ້ເຫັນພື້ນທີ່ຂອງດິນຍຸບຂະໜາດໃຫຍ່ທີ່ບ້ານໜອງກະແດງ ເມືອງວິລະບູລີ ແຂວງສະຫວັນນະເຂດ, ເຊິ່ງຫຼາຍຄົນເຫັນແລ້ວກະອົດເປັນຫ່ວງ ແລະ ກະສະແດງຄວາມວິຕົກກັງວົນບໍ່ໄດ້ ເພາະຫຼຸມນັ້ນເນາະ ມັນຂະໜາດໃຫຍ່ພໍທີ່ຈະສູບເຮືອນປະຊາຊົນລົງທາງຫຼັງໄດ້ເລີຍ. ແຖມຫຼຸມຍັງມີລັກສະນະທີ່ເກີດຂຶ້ນໃໝ່ເລື້ອຍໆ ເປັນກະແຈກກະຈາຍ ກໍຄືຍັງຍ້າຍກັນໄປ ແລະ ກໍເກີດໃນພື້ນທີ່ຊຸມຊົນ. ຕອນນີ້ກໍຄືມີປະມານແປດຫາເກົ້າຫຼຸມ. ປະຊາຊົນບໍ່ສາມາດທີ່ຈະຄາດຄະເນໄດ້ວ່າມັນຈະເກີດຂຶ້ນທີ່ຈຸດໃດອີກ, ຈຶ່ງໄດ້ພາກັນຢູ່ຢ່າງຫວາດລະແວງໃນແຕ່ລະວັນ. ນອກນັ້ນ ເຈົ້າຂອງໂພສຍັງໄດ້ວິງວອນໃຫ້ໜ່ວຍງານທີ່ກ່ຽວຂ້ອງ ຈົ່ງໃຫ້ຄວາມສຳຄັນກັບທຸກຊີວິດໃນພື້ນທີ່ດິນຍຸບ ແລະ ກະຈົ່ງຮີບຮ້ອນເລັ່ງໃຫ້ການຊ່ວຍເຫຼືອແບບດ່ວນໆ ກ່ອນທີ່ຈະມີການສູນເສຍຊີວິດ ແລະ ກະຊັບສິນຂຶ້ນ. ສາວທີ່ວ່າເປັນເຈົ້າຂອງໂພສໄດ້ແຈ້ງວ່າ ສະຖານທີ່ເກີດເຫດແມ່ນຢູ່ໃກ້ກັບຈຸດທີ່ບໍລິສັດມີການຂຸດຄົ້ນແຮ່ທາດໃຕ້ດິນ, ເຊິ່ງຊາວບ້ານຄາດວ່າຈະເປັນສາເຫດໃຫ້ເກີດແຜ່ນດິນຍຸບໃນຄັ້ງນີ້ດ້ວຍ. ການເກີດແຜ່ນດິນຍຸບໃນລາວແທບຈະກາຍເປັນເລື່ອງປົກກະຕິໄປແລ້ວ ເນື່ອງຈາກວ່າເກີດຂຶ້ນຖີ່ ແລະ ກະເກີດຂຶ້ນໃນຫຼາຍຈຸດຫຼາຍແຂວງ, ໃນສ່ວນໃຫຍ່ກະມັກເກີດໃນທີ່ຊຸມຊົນ ຫຼືວ່າຢູ່ໃກ້ກັບຊຸມຊົນ ຫຼືວ່າເປັນທົ່ງໄຮ່ທົ່ງນາ. ເກີດເຫດດິນຍຸບຄັ້ງທຳອິດເນາະ ທີ່ວ່າກາຍເປັນຂ່າວໃນໂຊຊຽວຂອງລາວ ກໍຄືເກີດໃນວັນທີ 3 ພະຈິກ ປີ 2024. ຈຸດເກີດເຫດແມ່ນຢູ່ກາງທົ່ງນາ ເຂດບ້ານປາກເປັງ ເມືອງທ່າແຂກ ແຂວງຄຳມ່ວນ. ຈຸດທີ່ວ່າເກີດເຫດແມ່ນຢູ່ຫ່າງຈາກຊຸມຊົນປະມານ 800 ແມັດ, ເຊິ່ງວ່າຍຸບເລິກລົງໄປປະມານ 10 ແມັດ ແລະ ກະກວ້າງປະມານ 20 ແມັດ. ເຫດການນັ້ນກໍຄືກາຍເປັນຂ່າວທີ່ສັງຄົມແຕກຕື່ນ ແລະ ກະໃຫ້ຄວາມສົນໃຈ, ຄົນໃນສັງຄົມມຸ່ງເປົ້າໄປເລື່ອງຂອງສາເຫດ ກໍຄືດິນຍຸບມາຈາກເລື່ອງຂອງການຂຸດຄົ້ນແຮ່ທາດໃຕ້ດິນ. ຫຼັງຈາກນັ້ນ ໜ່ວຍງານທີ່ກ່ຽວຂ້ອງກໍໄດ້ໃຊ້ທີມງານເຂົ້າໄປກວດສອບ, ແຕ່ວ່າບໍ່ພົບສາເຫດທີ່ແທ້ຈິງ ແລະ ຫຼັງຈາກນັ້ນເລື່ອງກໍໄດ້ງຽບຫາຍໄປເລີຍ. ຕໍ່ມາເກີດຂຶ້ນອີກຄັ້ງໜຶ່ງຢູ່ທີ່ບ້ານທົ່ງມັງ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງວ່າເກີດຂຶ້ນກໍຄືສອງຄັ້ງ ແລະ ກໍເປັນຂ່າວເນາະ ເປັນຂ່າວດັງ, ຫຼາຍຄົນກໍແຕກຕື່ນ ເພາະວ່າມັນໃກ້ເຂດນະຄອນຫຼວງ. ຄັ້ງລ່າສຸດທີ່ເກີດຂຶ້ນແມ່ນເກີດດິນຍຸບຕົວຢູ່ບ້ານທົ່ງມັງ ເມືອງໄຊທານີ ນະຄອນຫຼວງວຽງຈັນ ໃນວັນທີ 2 ມັງກອນ ປີ 2026. ກໍຄືຄັ້ງນີ້ເປັນຄັ້ງທີ່ມີການສູນເສຍ ເພາະວ່າປະຊາຊົນໜຶ່ງຄອບຄົວ ກໍຄືໄດ້ຕົກລົງໄປພ້ອມກັບດິນຍຸບ. ບາງຂ່າວກໍບອກວ່າຫ້າຄົນ, ບາງຂ່າວກໍບອກວ່າສີ່ຄົນໃນຄອບຄົວດຽວກັນທີ່ເສຍຊີວິດ. ທີ່ມັນໂຫດຮ້າຍກໍຄືທັງໝົດທີ່ວ່າຕົກລົງໄປໃນຫຼຸມນັ້ນ ແມ່ນບໍ່ສາມາດນຳຊາກສົບຂຶ້ນມາໄດ້ເລີຍ, ກາຍເປັນຜີ ກໍຄືເຝົ້າຫຼຸມນັ້ນໄປຕະຫຼອດການ. ມາເຖິງຕອນນີ້ຫຼາຍຄົນຄົງເຫັນນຳກັນແລ້ວວ່າ ການຂຸດຄົ້ນແຮ່ທາດໃຕ້ດິນກໍຄືມີຄວາມອັນຕະລາຍ ແລະ ກໍເປັນໄພຄຸກຄາມຊີວິດໃນພື້ນທີ່ທີ່ຢູ່ໃກ້ຄຽງ, ເຊິ່ງຫຼີກລ່ຽງບໍ່ໄດ້ຢ່າງແນ່ນອນ ແລະ ກໍຕ້ອງຢູ່ກັນຢ່າງຫວາດລະແວງ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນຕອນນີ້ເປັນກະແສມາແຮງໃນໂຊຊຽວຂອງລາວ, ເຊິ່ງວ່າແຟນເພຈຂ່າວໃຫຍ່ໆ ຖືວ່ານຳສະເໜີຂ່າວນີ້ເຊັ່ນດຽວກັນ. ຈັ່ງໃດກໍຕາມ ວອນໜ່ວຍງານທີ່ກ່ຽວຂ້ອງເຂົ້າໄປກວດສອບໄວໆແດ່ ຢູ່ບ້ານໜອງກະແດງ ເມືອງວິລະບູລີ ແຂວງສະຫວັນນະເຂດ. ຄືຕອນນີ້ປະຊາຊົນກຳລັງຫວາດກົວ ແລະ ກະມັນເປັນຫຼຸມທີ່ມັນເກີດຂຶ້ນໄປ ຂຶ້ນໃໝ່ເລື້ອຍໆ ກໍຄືຍັງຍ້າຍກັນໄປເລື້ອຍໆ ບໍ່ຮູ້ວ່າມັນຊິເກີດຂຶ້ນມື້ໃດອີກ ຊິມັນຈະຖືກເຮືອນປະຊາຊົນ. ນອກຈາກຄວາມປອດໄພຂອງຄົນແລ້ວ, ສັດລ້ຽງກໍບໍ່ຕ່າງກັນ, ອັນຕະລາຍພໍໆກັນ ເພາະວ່າມັນເກີດຂຶ້ນຢູ່ເຂດທົ່ງນາ. ຕອນນີ້ຊາວບ້ານໃຊ້ວິທີກໍຄືອ້ອມຮົ້ວເອົາໄວ້ເນາະ, ປ້ອງກັນບໍ່ໃຫ້ງົວບໍ່ໃຫ້ຄວາຍເຂົ້າໄປຕົກຫຼຸມດັ່ງກ່າວ. ທ່ານທີ່ວ່າເບິ່ງຄລິບນີ້ເນາະ, ຮູ້ສຶກຈັ່ງໃດກັບເຫດການທີ່ວ່າມັນເກີດຂຶ້ນ ແລະ ກຳລັງເປັນກະແສຄ່ອນຂ້າງທີ່ຈະມາແຮງໃນຕອນນີ້? ສາມາດພິມໄວ້ພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ບັດນີ້ມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ເຂົ້າກັກຕົວຂະບວນການນາຍໜ້າ ກໍຄືເລື່ອງຂອງການຄ້າມະນຸດ ແລະ ການລັກລອບຊັກຊວນຜູ້ຍິງທີ່ເປັນຍິງຊາວລາວໄປແຕ່ງດອງກັບຄົນຕ່າງປະເທດ ໂດຍສະເພາະຄົນຈີນ. ອີງຕາມການລາຍງານຂ່າວຂອງແຟນເພຈຄວາມສະຫງົບໃຫ້ຮູ້ວ່າ ໃນຊ່ວງຕົ້ນປີ 2026 ກົມຕຳຫຼວດສະກັດກັ້ນ ແລະ ກະຕ້ານການຄ້າມະນຸດ ສັງກັດກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ຮັບແຈ້ງຂໍ້ມູນຈາກພົນລະເມືອງດີວ່າ ມີຂະບວນການນາຍໜ້າລັກລອບຕິດຕໍ່ຊັກຊວນ ແລະ ກະຈັດຫາຍິງສາວຊາວລາວ ໄປແຕ່ງດອງກັບຊາວຕ່າງປະເທດ ໂດຍບໍ່ໄດ້ດຳເນີນຕາມຂັ້ນຕອນ ແລະ ກະກົດໝາຍຂອງລາວທີ່ກຳນົດໄວ້. ຫຼັງຈາກໄດ້ຮັບແຈ້ງຂ່າວ, ເຈົ້າໜ້າທີ່ໄດ້ດຳເນີນການສືບສວນສືບຄົ້ນຈົນໄດ້ຮູ້ວ່າເນາະ, ຈົນລວບລວມຂໍ້ມູນທັງໝົດໄດ້ຮູ້ວ່າຢູ່ໃສເນາະ, ແລະ ກະກວດສອບເອກະສານຄັກແນ່ ແລະ ກະລົງຕິດຕາມພຶດຕິກຳ ແລະ ກະນຳໃຊ້ວິທີເລື່ອງຂອງການສືບສວນຕາມຫຼັກວິຊາສະເພາະ ຈົນຮອດວັນທີ 27 ກຸມພາ 2026 ສາມາດກັກຕົວຜູ້ຕ້ອງສົງໄສໄດ້ຈຳນວນທັງໝົດແມ່ນສາມຄົນ, ເຊິ່ງວ່າເປັນເພດຍິງທັງໝົດ ເພື່ອນຳມາດຳເນີນການສືບສວນ ແລະ ກະສອບສວນຕາມຂັ້ນຕອນຂອງກົດໝາຍຕໍ່ໄປ. ປັດຈຸບັນເຈົ້າໜ້າທີ່ຍັງຄົງດຳເນີນການຂະຫຍາຍຜົນ ແລະ ກະສືບສວນເພື່ອຕິດຕາມ ແລະ ກະນຳຕົວຜູ້ຮ່ວມຂະບວນການການຄ້າມະນຸດທີ່ຍັງຫຼົບໜີມາດຳເນີນຄະດີຕາມກົດໝາຍຕໍ່ໄປ. ກ່ຽວກັບກໍລະນີດັ່ງກ່າວ, ກົມຕຳຫຼວດສະກັດກັ້ນ ແລະ ກະຕ້ານການຄ້າມະນຸດ ຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນທຸກເຜົ່າ ຮ່ວມກັນຍົກສູງຄວາມຕື່ນຕົວ ແລະ ກະເພີ່ມລະດັບລະວັງບຸກຄົນທີ່ວ່າມີພຶດຕິກຳເລື່ອງຂອງການເປັນນາຍໜ້າ ຫຼືວ່າມີສ່ວນກ່ຽວຂ້ອງກັບເລື່ອງຂອງການຄ້າມະນຸດ ຄວນຢຸດເຊົາການກະທຳດັ່ງກ່າວໃນທັນທີ ເພາະວ່າເປັນການກະທຳຜິດກົດໝາຍ ແລະ ກະມີໂທດຮ້າຍແຮງ. ພ້ອມກັນນີ້ ຂໍໃຫ້ປະຊາຊົນຊ່ວຍກັນປົກປ້ອງຕົນເອງ ແລະ ກະຄອບຄົວ ບໍ່ໃຫ້ຕົກເປັນເຫຍື່ອຂອງຂະບວນການຄ້າມະນຸດ ທີ່ວ່າມັກໃຊ້ວິທີການຕົວະຍົວະຫຼອກລວງຊັກຊວນບັງຄັບ ຫຼືວ່າຜູກມັດດ້ວຍໜີ້ສິນຕ່າງໆ ເພື່ອຫຼອກລວງໃຫ້ຍິງສາວລາວໄປແຕ່ງງານກັບຊາວຕ່າງປະເທດ ໂດຍບໍ່ຖືກຕ້ອງຕາມກົດໝາຍ, ບໍ່ຖືກຂັ້ນຕອນ. ຫາກປະຊາຊົນພົບເຫັນ ຫຼືວ່າສົງໄສວ່າມີການກະທຳຜິດໃນລັກສະນະດັ່ງກ່າວ, ຂໍໃຫ້ຮີບຮ້ອນແຈ້ງຂໍ້ມູນຕໍ່ເຈົ້າໜ້າທີ່ຕຳຫຼວດທີ່ວ່າຢູ່ໃກ້ທີ່ສຸດ ຫຼືວ່າແຈ້ງຜ່ານສາຍດ່ວນຂອງກົມຕຳຫຼວດສະກັດກັ້ນ ແລະ ກະຕ້ານການຄ້າມະນຸດ ໝາຍເລກ 1300 1300 ອັນນີ້ເປັນສາຍດ່ວນ ເພື່ອໃຫ້ເຈົ້າໜ້າທີ່ເຂົ້າກວດສອບ ແລະ ກະດຳເນີນການຕາມກົດໝາຍຢ່າງທັນການເນາະ. ອັນນີ້ກະຄືໃນຂອງຂ່າວເນາະ. ຄືພວກນີ້ເປັນໂຕອັນຕະລາຍສຳລັບຄົນໃນສັງຄົມ, ໂດຍສະເພາະໃນກຸ່ມຜູ້ຍິງທີ່ວ່າເປັນຍິງສາວໄວລຸ້ນໃນຄອບຄົວທຸກຍາກ, ເຊິ່ງວ່າເຂົາຈະມຸ່ງເນັ້ນເນາະໄປທີ່ຄອບຄົວທຸກຍາກ ເນື່ອງຈາກວ່າມັນເຂົ້າເຖິງງ່າຍເນາະ, ເຂົ້າເຖິງງ່າຍ ແລ້ວກະການເຈລະຈາ ການຫຼອກລວງມັນກະຈະງ່າຍເນາະ, ເນື່ອງຈາກວ່າອາດຈະຜູກມັດດ້ວຍໜີ້ສິນ ຫຼືວ່າເງິນຄຳ ຫຼືວ່າຂອງຫຼອກຫຼໍ່ຕ່າງໆ, ສິດທິຜົນປະໂຫຍດຊະສ່ວນໃຫຍ່ເນາະ, ເຊິ່ງວ່າຄົນໃນຄອບຄົວທຸກຍາກເຫັນເງິນສ່ຳໃດສ່ຳໜຶ່ງ ເຂົາເຈົ້າກໍປ່ອຍລູກແລ້ວເນາະ, ເຊິ່ງວ່າຈະຕົກເປັນເຫຍື່ອໄດ້ງ່າຍກວ່າ. ຂໍໃຫ້ທຸກຄົນໃນສັງຄົມຈົ່ງຮ່ວມກັນໃນເລື່ອງຂອງການຕ້ານເລື່ອງຂອງການຄ້າມະນຸດ ໂດຍການແຈ້ງເບາະແສທີ່ໜ້າສົງໄສວ່າຈະເຂົ້າຂ່າຍເລື່ອງຂອງການຄ້າມະນຸດ, ຕ້ອງແຈ້ງເຈົ້າໜ້າທີ່ເຂົ້າກວດສອບດ່ວນເນາະ, ກໍຄືໂທສາຍດ່ວນ 1300 ເນາະ. ພວກນາຍໜ້າສ່ວນໃຫຍ່ມັກຈະຫຼອກ ແລະ ກໍຕົວະຍົວະຄົນທີ່ວ່າຢູ່ໃກ້ໂຕຊະສ່ວນໃຫຍ່, ແມ້ແຕ່ຍາດພີ່ນ້ອງຂອງຕົນເອງ ຫຼືວ່າຄົນທີ່ຄຸ້ນເຄີຍກັນກໍບໍ່ເວັ້ນເນາະ. ສ່ວນໃຫຍ່ຈະນີ້ແຫຼະ ຄົນໃກ້ໂຕ ຫຼືວ່າຄົນທີ່ມັກເລາະມັກທ່ຽວແບບນີ້ ຫຼືຄອບຄົວທຸກຍາກ ແຕ່ວ່າມີລູກສາວວ່າຊີ້ນະ, ເຂົາເຈົ້າຈະເຂົ້າຫາໄດ້ງ່າຍເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືກອງບັນຊາການ ປກສ ແຂວງວຽງຈັນ ສາມາດຈັບກຸມຜູ້ຕ້ອງສົງໄສ ແລະກະພ້ອມຍຶດຢາບ້າຈຳນວນ 1,500 ກິໂລກຣາມ ແລະກະຢາໄອສ໌ແມ່ນ 500 ກິໂລກຣາມ. ເມື່ອວັນທີ 7 ເມສາ 2026 ເວລາປະມານ 10 ໂມງ 30 ນາທີ, ເຈົ້າໜ້າທີ່ຕຳຫຼວດຈາກພະແນກຈະລາຈອນ ແລະກະພະແນກສະກັດກັ້ນ ແລະກະຕ້ານຢາເສບຕິດ ສັງກັດຫ້ອງຕຳຫຼວດກອງບັນຊາການ ປກສ ແຂວງວຽງຈັນ ໄດ້ປະສານກຳລັງກັບເຈົ້າໜ້າທີ່ກອງບັນຊາການ ປກສ ເມືອງກາສີ ດຳເນີນການກວດລົດບັນທຸກຫົວລາກ ແລະກະຫາງລາກຍີ່ຫໍ້ FAW ສີແດງ ໝາຍເລກທະບຽນ ບກ 5970 ຫຼວງນ້ຳທາ ແລະກະຫາງລາກຍີ່ຫໍ້ CIMC ໝາຍເລກທະບຽນກໍຄື 5971 ຢູ່ຈຸດກວດກາບ້ານໜອງຄຳ ເມືອງກາສີ ແຂວງວຽງຈັນ. ຈາກການກວດກາ, ເຈົ້າໜ້າທີ່ໄດ້ກັກຕົວທ້າວ ເຢຍຢາງ ຊາວບ້ານນານານ ເມືອງພູຄູນ ແຂວງຫຼວງພະບາງ ເພື່ອສືບສວນ ແລະກະເມື່ອກວດຄົ້ນຢ່າງລະອຽດ ພົບວ່າມີການຊຸກເຊື່ອງຢາເສບຕິດໄວ້ໃນພື້ນຂອງຫາງລາກ ໂດຍພົບຢາບ້າຈຳນວນ 2,500 ແພັກ, ນ້ຳໜັກລວມແມ່ນ 1,500 ກິໂລກຣາມ ແລະກະຢາໄອສ໌ອີກຈຳນວນ 500 ກິໂລກຣາມ. ຂອງກາງທັງໝົດຖືກຍຶດໄວ້ເປັນຫຼັກຖານ, ພ້ອມກັບນຳຕົວຜູ້ຕ້ອງຫາມາດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍ. ການຈັບກຸມໃນຄັ້ງນີ້ນັບເປັນຜົນງານສຳຄັນຂອງເຈົ້າໜ້າທີ່ໃນການສະກັດກັ້ນ ແລະກະເລື່ອງຂອງການກວດເຂັ້ມໃນເລື່ອງຂອງການລັກລອບຂົນສົ່ງຢາເສບຕິດຈຳນວນຫຼາຍ ກ່ອນທີ່ຈະຖືກນຳໄປເຜີຍແຜ່ ຫຼືວ່າຈຳໜ່າຍຕໍ່ໃຫ້ກັບສັງຄົມ. ປັດຈຸບັນ ພະແນກສະກັດກັ້ນ ແລະກະຕ້ານຢາເສບຕິດ ກອງບັນຊາການ ປກສ ແຂວງວຽງຈັນ ກຳລັງເລັ່ງຂະຫຍາຍຜົນການສືບສວນ ແລະ ກະສອບສວນ ເພື່ອທີ່ຈະຕິດຕາມຫາຜູ້ຮ່ວມຂະບວນການ ແລະ ກະຜູ້ທີ່ວ່າມີສ່ວນພົວພັນທັງໝົດ ມາດຳເນີນຄະດີຕາມກົດໝາຍຂອງລາວຕໍ່ໄປ ເພື່ອທີ່ຈະກວາດລ້າງຂະບວນການເລື່ອງຂອງການຄ້າຂາຍ ແລະ ການລັກລອບຂົນສົ່ງຢາເສບຕິດບໍ່ໃຫ້ມີບ່ອນຢືນໃນສັງຄົມ. ອັນນີ້ກໍຄືເນື້ອໃນຂອງຂ່າວ. ນອກຈາກນັ້ນກໍຊົມເຊີຍການເຮັດວຽກຂອງເຈົ້າໜ້າທີ່ ເຖິງຊິຊຸກເຊື່ອງໃຫ້ໄວດີສ່ຳໃດ, ແຕ່ວ່າສຸດທ້າຍແລ້ວເຈົ້າໜ້າທີ່ສາມາດທີ່ຈະກວດພົບ ແລະ ກໍຍຶດຂອງກາງ ແລະ ກໍຈັບຜູ້ທີ່ວ່າເປັນເຈົ້າຂອງຢາໄດ້ເນາະ. ສ່ວນໃຫຍ່ຄົນທີ່ຖືກຈັບເປັນພຽງຄົນຂັບລົດຮັບຈ້າງ, ຈະບໍ່ແມ່ນເຈົ້າຂອງຢາເນາະ, ສ່ວນໃຫຍ່ຈະແມ່ນຮັບຈ້າງຫຼາຍກວ່າ. ເຫັນແລ້ວກໍອີ່ຕົນສົງສານ, ແຕ່ກະເນາະ ກະຕັດສິນໃຈເອງເນາະ ຕ້ອງມາຮັບເຄາະແທນເຈົ້າຂອງຢາ ເພາະວ່າຕ້ອງການຄ່າຈ້າງພຽງເສດສ່ຽວຂອງມູນຄ່າຢາທີ່ຂົນເນາະ ຄືມັນບໍ່ຄຸ້ມຄ່າແມ້ແຕ່ໜ້ອຍດຽວ. ຢາລະດັບນີ້ໜ້າຈະຕິດຄຸກຕະຫຼອດຊີວິດ ຫຼືບໍ່ກໍປະຫານຊີວິດເນາະ, ແຕ່ວ່າບ້ານເຮົາບໍ່ມີໂທດປະຫານແລ້ວເນາະ. ບາດນີ້ມາຕໍ່ອີກຂ່າວໜຶ່ງ ກໍຄືສານຈີນເນາະ ກໍມີການຕັດສິນລົງດາບປະຫານຊີວິດອະດີດຂ້າລາຊະການລະດັບສູງໃນປະເທດ ໃນຄະດີຮັບສິນບົນຫຼາຍກວ່າ 2,200 ລ້ານຢວນ. ໃນວັນທີ 6 ກໍລະກົດ ປີ 2026 ສຳນັກຂ່າວຣອຍເຕີໃຫ້ຮູ້ວ່າ ສານປະຊາຊົນຂັ້ນກາງເມືອງຊາງໂຈວ ມົນທົນຈຽງຊູ ໄດ້ຕັດສິນໂທດປະຫານຊີວິດທ້າວ ຢາງ ໂຢລິນ ອະດີດເຈົ້າໜ້າທີ່ລະດັບສູງຂອງນະຄອນນານໜິງ ທາງພາກຕາເວັນອອກຂອງຈີນ ໃນຄະດີສໍ້ລາດບັງຫຼວງ ພ້ອມກັບຕັດສິນຄວາມຜິດໃນຂໍ້ຫາເລື່ອງຂອງການນຳໃຊ້ອຳນາດໂດຍບໍ່ມີຄວາມຊອບທຳ, ຄະດີຟອກເງິນ ແລະ ກໍຂໍ້ຫາອື່ນໆ. ຕາມຖະແຫຼງຂອງສານລະບຸວ່າ ໃນໄລຍະທີ່ດຳລົງຕຳແໜ່ງລັດຕ່າງໆ ລະຫວ່າງປີ 1993 ຫາປີ 2023 ທ້າວ ຢາງ ກໍຄືໄດ້ຮັບເງິນ ແລະ ກໍຊັບສິນໂດຍບໍ່ຊອບດ້ວຍກົດໝາຍ ລວມມູນຄ່າທັງໝົດແມ່ນ 2.2 ພັນລ້ານຢວນ ຫຼືວ່າປະມານ 324 ລ້ານໂດລາສະຫະລັດ ໂດຍອາໄສອຳນາດໜ້າທີ່ເພື່ອເອື້ອຜົນປະໂຫຍດໃຫ້ແກ່ບຸກຄົນ ແລະ ກໍອົງກອນຕ່າງໆ. ສານລະບຸວ່າການກະທຳຂອງທ້າວ ຢາງ ມີມູນຄ່າການຮັບສິນບົນສູງຫຼາຍ, ສະຖານະການແບບນີ້ກໍຄືເຂົ້າຂັ້ນຮ້າຍແຮງ ແລະ ກໍມີການສົ່ງຜົນກະທົບຕໍ່ກັບສັງຄົມຢ່າງໜັກ. ໃນຊັ້ນສານ, ຜູ້ຕ້ອງຫາໄດ້ຍອມຮັບສາລະພາບ ແລະ ກໍສະແດງຄວາມສຳນຶກຜິດຕໍ່ການກະທຳຂອງຕົນເອງ. ນັບແຕ່ປະທານປະເທດ ສີຈິ້ນຜິງ ເປີດການປາບປາມການທຸດຈະລິດ, ມີເຈົ້າໜ້າທີ່ລັດນັບລ້ານຄົນກໍຄືຖືກກວດສອບ. ຢ່າງໃດກໍຕາມ, ຄະດີສ່ວນໃຫຍ່ກໍຄືສິ້ນສຸດລົງໂດຍການລົງໂທດທາງວິໄນ ຫຼືວ່າຈຳຄຸກ, ຂະນະທີ່ການຕັດສິນປະຫານຊີວິດໃນຄະດີຮັບສິນບົນນັ້ນເກີດຂຶ້ນບໍ່ຫຼາຍປານໃດ ແລະ ກໍມີພຽງບໍ່ພໍເທົ່າໃດຄະດີໃນຊ່ວງກວ່າ 10 ປີທີ່ຜ່ານມາ. ກ່ອນໜ້ານີ້ກໍຄືມີຄະດີສຳຄັນຫຼາຍຄະດີທີ່ວ່າຜູ້ກະທຳຜິດຖືກລົງໂທດປະຫານຊີວິດ ເມື່ອມູນຄ່າການທຸດຈະລິດແມ່ນເກີນ 1,000 ລ້ານຢວນ. ໃນປີ 2024 ທ້າວ ລີ ຈຽນຜິງ ອະດີດເຈົ້າໜ້າທີ່ເຂດປົກຄອງຕົນເອງມົງໂກເລຍ ໄດ້ຖືກປະຫານຊີວິດ ຫຼັງຖືກຕັດສິນຄວາມຜິດໃນເລື່ອງຂອງຄະດີທຸດຈະລິດມູນຄ່າຫຼາຍກວ່າ 3,000 ລ້ານຢວນ. ນອກຈາກນັ້ນ, ທ້າວ ຈາງ ຈົງເຊິງ ກໍຄືອະດີດເຈົ້າໜ້າທີ່ທີ່ແຂວງຊານຊີ ເຄີຍຖືກຕັດສິນປະຫານຊີວິດໃນປີ 2018 ຈາກການຮັບສິນບົນຫຼາຍກວ່າ 1,000 ລ້ານຢວນ, ແຕ່ວ່າພາຍຫຼັງເນາະ ກໍຄືສານອຸທອນໄດ້ປ່ຽນເປັນໂທດປະຫານຊີວິດແບບລໍຖ້າການປະຕິບັດໂທດ ແລະ ກໍຈຳຄຸກຕະຫຼອດຊີວິດແທນ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ກົດໝາຍຈີນມັນແຮງ ແລະ ກໍສັກສິດ, ປະເທດໃດທີ່ວ່າເຮັດໄດ້ຄືຈີນ, ປະເທດນັ້ນຈະເລີນຢ່າງແນ່ນອນເນາະ, ເພາະວ່າການຄໍຣັບຊັນຄືໂຕບ່ອນທຳລາຍຊາດ, ທຳລາຍໂຄງສ້າງທາງສັງຄົມ, ທຳລາຍທັງຊີວິດປະຊາຊົນໃນຊາດດ້ວຍເນາະ. ອັນນີ້ກໍຄືເລື່ອງຂອງເຫດການທີ່ວ່າມັນເກີດຂຶ້ນທີ່ປະເທດຈີນ. ຂໍແຈ້ງຂ່າວດີສຳລັບເຈົ້າຂອງກິດຈະການ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວ, ຮ້ານອາຫານ, ບ້ານພັກ, ໂຮງແຮມ, ລົດເຊົ່າ ແລະ ກໍບໍລິສັດນຳທ່ຽວ, ເຊິ່ງວ່າຕອນນີ້ເວັບໄຊ mikura.com ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວທີ່ນັກທ່ອງທ່ຽວທົ່ວໂລກສາມາດເຂົ້າຫາຂໍ້ມູນໄດ້ຟຣີ. ຕອນນີ້ທາງເວັບໄຊຂອງເຮົາໄດ້ເປີດໃຫ້ທ່ານຝາກໂຄສະນາທຸລະກິດ ແລະ ກໍບໍລິການຂອງທ່ານແບບຟຣີໆ, ແຖມມີໂປຣໂມຊັນສຳລັບທ່ານທີ່ວ່າລົງທະບຽນເຂົ້າໃຊ້ໃນຕອນນີ້ ຈະໄດ້ຮັບ 1 ລ້ານຄະແນນທັນທີ. ຖ້າຢາກໃຫ້ນັກທ່ອງທ່ຽວໄດ້ເຫັນ ແລະ ກໍໄດ້ເຂົ້າມາໃຊ້ບໍລິການທຸລະກິດຂອງທ່ານ, ຢ່າລືມມາຝາກທຸລະກິດຂອງທ່ານກັບເວັບໄຊ mikura.com. ທ່ານທີ່ຍັງສະໝັກບໍ່ເປັນ ສາມາດກົດເຂົ້າໄປສອບຖາມຕາມລິງທີ່ແປະໄວ້ໃນຄອມເມັນຂອງເຮົາໄດ້ເລີຍ. ສຳຜັດການເດີນທາງແບບໃໝ່ໄປກັບ mikura.com. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຢ່າງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.